ຫາໂທ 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 ຢູ່ພີ້ຕາກ້ອງ ຢູ່ພີ້ ເຫັນ ຫາ ຢູ່ນີ້ ຢູ່ນີ້ ແປັບໜຶ່ງ ນີ້ໆໆໆ ເຫັນບໍ່? ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ບັນຍາກາດຕອນເຊົ້າໆເນາະ ເຫັນບໍ່? ອັນນີ້ຄືສວນຢາງພາລາຂອງຊາວບ້ານເຂົາ. ວັນນີ້ເຮົາມາ ນີ້ເຫັນບໍ່ຕາກ້ອງ? ຕາກ້ອງມາພີ້ ນີ້ຮູ້ບໍ່ທ່ານຜູ້ຊົມ ແມ່ນຫູແມ່ນຫຍັງນີ້? ຮູ້ບໍ່? ນີ້ຄືໂຕນົກເດີທຸກຄົນເດີ ບໍ່ຮູ້ວ່ານົກຊະນິດໃດເນາະ ບໍ່ຮູ້ພາສາລາວນະ ບໍ່ຮູ້ພາສາລາວພາສາໄທ ແຕ່ວ່ານົກຕົວນີ້ນະ ມັນເວລາເຫັນຮັງຕໍ່ແມ່ນຫຍັງບໍ່ ເຫັນຮັງແຕນແມ່ນຫຍັງ ຮັງຜຶ້ງແມ່ນຫຍັງຢູ່ບົນຕົ້ນໄມ້ສູງໆ ມັນສາມາດເຈາະບິນຜ່ານທະລຸເລີຍເນາະຄົນເນາະ ຕົວນີ້ແຫຼະເນາະ. ນີ້ ເພາະວ່າມື້ເຊົ້ານີ້ແມ່ມາຕັດບອນ ກໍເຫັນມັນບິນເຂົ້າ ເຫັນມັນບິນເຂົ້າມານະ. ມື້ເຊົ້ານີ້ແມ່ມາຕັດບອນໄປເກືອໝູເນາະ ກໍເລີຍມາຂຸດເບິ່ງນະ ໂຕແມ່ນຫຍັງເນາະ. ແຕ່ວ່າແມ່ບອກວ່າແມ່ນນົກໂຕອັນທີ່ເວລາເຫັນຮັງຕໍ່ແມ່ນຫຍັງຢູ່ບົນຕົ້ນໄມ້ນະ ຢ່າງທີ່ບອກໄປເມື່ອກີ້ເນາະ ມັນສາມາດບິນຜ່ານທະລຸເລີຍ ທະລຸເນາະ ແລ້ວກໍໃຫ້ມັນຕົກມາ ແລ້ວກໍມັນກິນເນາະ ຄືຕົວນີ້. ແຕ່ວ່າບໍ່ຮູ້ວ່າຕາມພາສາລາວພາສາໄທເຂົາເອີ້ນໂຕແມ່ນຫຍັງເນາະ. ອັນນີ້ເຮົາຊິມາຂຸດເບິ່ງ ໂອເຄ ຕາກ້ອງລຸຍເລີຍ. ມັນໜ້າຈະມາເຮັດຮູໃໝ່ໆທຸກຄົນ ມັນເປັນຕາລ້ຽງ ເຮົາກໍຊິລ້ຽງເບິ່ງ. ໂຕນົກຊະນິດໃດຍັງບໍ່ເຄີຍເຫັນນະ ຕົວນີ້ຍັງບໍ່ເຄີຍເຫັນຄືກັນ ຄັ້ງແລກເລີຍ. ໂອ້ຍ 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 ໄອ້ເหี้ຍ ຕົວເລັກໆໄປຊອກ ຕົກໃຈໝົດ. ໂຕອັນນີ້ ໂຕອັນນີ້ຄືໄປຊູ ຕົວນີ້ນີ້ຄືຄົນຜູ້ໃດ ຜູ້ຊາຍຜູ້ໃດອະໄວຍະວະເພດນ້ອຍນະ ຫຼືວ່າຄຸຍນ້ອຍ ເວົ້າງ່າຍໆຊະເນາະ ເອົານ້ຳມັນຕົວນີ້ໄປ ເອົາໄປຍ່າງນ້ຳຕົວນີ້ເນາະ ໄປຍ່າງຕົວນີ້ ແລ້ວກໍເຮັດ ເວລາໃຫ້ນ້ຳມັນມັນອອກມາ ແລ້ວກໍໄປທາຕາມບໍລິເວນອະໄວຍະວະເພດ ແລ້ວມັນຈະໃຫຍ່ຕົວຂຶ້ນຕາມທຳມະຊາດເນາະ ເຂົາວ່ານະ. ດີກວ່າເຮົາໄປກິນຢາທີ່ວິທະຍາສາດ ຫຼືວ່າຢາທີ່ເຂົາຂາຍຕາມໂຄສະນານະ ເຂົາວ່າຕົວນີ້ດີເນາະ. ຕົວອັນເມື່ອກີ້ນະ ເອີ້ນຫຍັງ ລືມແລ້ວ. ແຊບຄືກັນເດີ ຄືຊີ້ນໄກ່ເນາະທຸກຄົນ. ຕົກໃຈໝົດ ຄິດວ່າແມ່ນງູ. ນີ້ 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 ເທຊະ ກໍຈີມັນຂະໜາດ ນີ້ຜູ້ຈະວ່າຂ້າງຫຼັງນີ້ ເທຊະ ອັນນີ້ເສຍເລີຍ ເສຍເລີຍ ຊົ່ວໂມງຂະ ນີ້ ໂອ້ ທຸກຄົນເຫັນບໍ່? ຕົວນີ້ແຊບເດີ ຫາງມັນຂາດ ຫາງມັນນີ້ ເວລາເຮົາຈັບນີ້ມັນຂາດເລີຍ ຫາງມັນຂາດແລ້ວ. ນີ້ ພີ່ນ້ອງ ຫາງຂາດ. ນີ້ ຢ່າງທີ່ບອກໄປນະ ອັນນີ້ຄືຢາເພີ່ມອັນຄວາມໃຫຍ່ຂອງອັນອະໄວຍະວະເພດຜູ້ຊາຍນະ ໄປຍ່າງແລ້ວກໍໃຫ້ນ້ຳມັນອອກທຸກຄົນ. ນີ້ ກິນໄດ້ແຊບໆທຸກຄົນ ຕົວນີ້ ມັນຄ້າຍໆຄືກະປ້ອມ ແຕ່ວ່າມັນໂຕມັນຫຍັງລືມນະ ຫາງຂາດ. ໂອເຄ ເຮົາຊິເອົາເປັນອາຫານ ໂດຍຊິໄປຍ່າງກິນ ລາເຊຍ ຊິຂຸດຕໍ່ທຸກຄົນ ລາເຊຍ ລາເຊຍ ຍົກປືນ ມາມີປືນແດ່ ຍົກຂຶ້ນຢ່າງເດີ ໂອ້ຍ ສຸດພໍຢູ່ໃນຈາເຮົາແຕ່ມາ ເອົາໃນຈາເຮົາມາ ຫາເບຍ ຫາເບຍໃນເຍນ ເຈ 这个呢，你写没？他得当。 ໂອ້ ຫາໂທ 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 ຢູ່ພີ້ຕາກ້ອງ ຢູ່ພີ້ ເຫັນ ຫາ ຢູ່ນີ້ ຢູ່ນີ້ ແປັບໜຶ່ງ ນີ້ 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 ເຫັນບໍ່? ຍຸງອາດຈະມາ ຍຸງອະ ສີຂຽວຄືນົກແກ້ວເຮົາເລີຍ. ນີ້ ໂອ້ ສອງໂຕ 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 ນີ້ ໂອ້ ໂອ້ ສຸດໆເລີຍ. ໂອ້ ໂອ້ ສວຍງາມ ສວຍງາມນີ້ ເອົາ ໃຫ້ໄດ້ຖືມາຍົມໄງ ໃຫ້ຖືມາພະຍຸໄດ້ຊິ. ນີ້ ພີ້ອີກຕົວໜຶ່ງ ໜ້າຈະເປັນຜົວເມຍກັນທຸກຄົນ. ໂອ້ ນີ້ ໂອ້ ຄິດວ່າແມ່ນນົກແກ້ວ ບໍ່ແມ່ນນົກແກ້ວ ນົກແກ້ວຄືວ່າມາເຮັດຮູຢູ່ດິນ ນີ້ເນາະ. ຕົວນີ້ນີ້ມັນເວລາສາຍຕາມັນຄ່ອນຂ້າງຈະໄວ ແບບສາຍຕາມັນຄ່ອນຂ້າງດີນະທຸກຄົນ. ເວລາມັນບິນຜ່ານນີ້ເຫັນໂຕແມ່ນຫຍັງນີ້ ມັນຈະຈັບເອົາລຽບຮ້ອຍ. ຂະໜາດຮັງຕໍ່ຮັງແຕນແມ່ນຫຍັງ ມັນຍັງບິນທະລຸຜ່ານໄດ້ ນີ້ທຸກຄົນ. ໂອ້ ນີ້ໆໆ ອີກຕົວໜຶ່ງທຸກຄົນ ເບິ່ງ ຫາຢູ່ ບໍ່ ຈັບເອົາເລີຍ. ອີກຕົວໜຶ່ງ ອີກຕົວໜຶ່ງ ເບິ່ງ ເຮົາຂຸດກ່ອນ. ໂອ້ຍ ນີ້ທຸກຄົນ ໄດ້ແລ້ວ. ເອີ ກ້ອຍຫຍັງ ກ້ອຍຫຍັງລະ? ກູຜິດຕົວນີ້ໝົດ ຄືຕົວໂອ່ນເລີຍ ມັນຄອງຄືຕົວໂອ່ນເລີຍ. ນີ້ທຸກຄົນ ໂອ້ ນີ້ ສອງໂຕ ສວຍງາມເລີຍ ຊ້ຳນົກແກ້ວເລີຍ ແຕ່ວ່າ ບໍ່ຮູ້ວ່າພາສາລາວ ພາສາໄທເຂົາເອີ້ນຈັ່ງໃດເນາະ ພີ່ນ້ອງຜູ້ໃດຮູ້ແລ້ວກໍຢ່າລືມຄອມເມັນໃຕ້ວິດີໂອນີ້ໄດ້ທຸກຄົນ. ຢາກຮູ້ຄືກັນເນາະ ຕົວນີ້ເວລາ ຄືຢ່າງທີ່ບອກໄປເມື່ອກີ້ເນາະ ມັນຈະອອກຈະກິນຈຳພວກມະແລງແມ່ນຫຍັງ ຈຳພວກປາແມ່ນຫຍັງ ພວກຮັງຕໍ່ຮັງແຕນແມ່ນຫຍັງ ຢູ່ບ່ອນໃດມີນົກຕົວນີ້ນີ້ ຮັງຕໍ່ຮັງແຕນນີ້ ກຳລັງຊິໃຫຍ່ນີ້ ມັນບິນທະລຸເລີຍແຫຼະທຸກຄົນ ຕົວນີ້ນະ. ນີ້ ສຸດໆ ຕົວນ້ອຍໆ ແຕ່ວ່າແຮງ ແຂງແຮງ. ນີ້ ບໍ່ຮູ້ວ່າໂຕແມ່ນຫຍັງເນາະ ນົກຫຍັງ. ນີ້ເຮົາໄດ້ສອງໂຕ ເປັນຄູ່ຜົວເມຍກັນ ແມ່ມາຕັດບອນແລ້ວກໍເຫັນ. ໂອ້ຍ ສອງໂຕ ສອງໂຕນີ້ ແຕ່ວ່າເວລາເຮົາເອົາໄປລ້ຽງນີ້ ມັນໜ້າຈະລ້ຽງຍາກນະ ສຳລັບຕົວນີ້ ເພາະວ່າມັນເຮັດຮູຢູ່ໃນດິນແບບນີ້ ແລ້ວກະອາຫານຂອງມັນກໍ ມັນບໍ່ໄດ້ກິນເຂົ້າເປືອກ ຈຳພວກຫົວອາຫານຫຍັງ ມັນບໍ່ກິນເດ້ ມັນບໍ່ກິນ ແລ້ວກະຄືຊິລ້ຽງຍາກໜ້ອຍໜຶ່ງແຫຼະ. ເຮົາຊິບໍ່ເອົາໄປລ້ຽງນະ ເຮົາຊິປ່ອຍຢູ່ນີ້. ໂອ້ ສວຍງາມ ຫາເຫັນຄັ້ງແລກໃນຊີວິດເດ້ ແຕ່ວ່າໜ້າຈະເຫັນມັນບິນຜ່ານໄປໆມາໆຢູ່ ແຕ່ວ່າບໍ່ເຄີຍເຫັນມັນເຮັດຮູຈັ່ງນີ້ ມີແຕ່ຄ້າຍຄືກັບນົກທີ່ມັນກິນປານະ ນົກທີ່ມັນມາເຮັດຮູຕາມຫ້ວຍນ້ຳ ຕາມອັນນັ້ນເນາະ ຕາມແມ່ນ້ຳ ແລ້ວກໍມັນມັກຈົກກິນປານະ ມັນຄ້າຍໆກັນເລີຍ ແຕ່ວ່າຕົວນັ້ນນີ້ສົບມັນຊິບໍ່ແຫຼມ ບໍ່ຍາວແບບນີ້. ຕົວນີ້ມັນຄ່ອນຂ້າງລັກສະນະພິເສດ. ສວຍງາມ ສວຍງາມທຸກຄົນ. ໂອ້ ໂອ້ ຕົວຜູ້ຕົວແມ່ໜ້າຈະແມ່ນລະ ຕ່າງກັນໜ້ອຍໜຶ່ງ. ຕົວນີ້ຕົວແມ່. ໂອ້ ຂັບວ່າຫຍັງ ມີໄຂ່ ທີ່ໃຈ ທີ່ໃຈລະ ມີໄຂ່ທຸກຄົນ. ນີ້ ແຕ່ວ່າຢູ່ນີ້ບໍ່ມີ ມັນກຳລັງຊິໄຂ່ ມັນມີໄຂ່. ນີ້ທຸກຄົນ ຖ້າເຮົາເບິ່ງຈາກອັນປີກ ຂົນມັນ ແລ້ວວ່າລັກສະນະພາຍນອກຂອງມັນນີ້ ຄ້າຍກັບນົກທີ່ອັນ ມັນມັກກິນປາ ມັນມັກຈັບກິນປາຕາມຫ້ວຍເນາະ. ນົກ ແຕ່ຕົວນັ້ນກໍສາເຮັດຮູຢູ່ດິນແບບນີ້ຄືກັນ ແຕ່ວ່າລັກສະນະຂອງມັນຕ່າງກັນ ຄືສົບຂອງມັນຕົວນີ້ ເອີຍ ສົບຂອງມັນຕົວນີ້ແຫຼມເນາະ ຕົວນັ້ນບໍ່ແຫຼມເນາະ. ແລ້ວກໍຕົວນັ້ນກໍຈະມີສອງຊະນິດ ຊະນິດໜຶ່ງຈະນ້ອຍໆ ຊະນິດໜຶ່ງຈະໃຫຍ່ໆ ແລ້ວກໍຂົນມັນຈະອອກສີຕົວນີ້. ນີ້ທຸກຄົນ ຄືເຮົາລ້ຽງໄວ້ຢູ່ບ້ານນີ້ ນົກນີ້ຫຼາຍຊະນິດສຸດເນາະ ແຕ່ວ່າເຮົາຊື້ມາຈາກຊາວບ້ານນະ ຊາວບ້ານເຂົາໄປຫາມາ ແລ້ວກໍໄປຫາມາ ເຂົາຊິກິນແລ້ວ ຊິຂ້າກິນ ແຕ່ເຮົາບໍ່ໃຫ້ຂ້າເນາະ ເຮົາມາໄຖ່ຊີວິດຄືນ ແລ້ວກໍ ຄືນົກແກ້ວນີ້ເຮົາລ້ຽງໄວ້ເປັນ 50-60 ໂຕເນາະ ຕົວໜຶ່ງນີ້ລາຄາບໍ່ຕ່ຳກວ່າ 70,000 ກີບ 70,000 ກີບກໍເກືອບ 200 ປາຍບາດນະທຸກຄົນ. 70,000 ກີບຫາ 100,000 ເນາະ ແລ້ວແຕ່ຂະໜາດ ແລ້ວແຕ່ແບບໂຕໃດມັນຮ້ອງດີນະ. ຄືເຂົາເອົາໄປເອົາແຮ່ ບໍ່ແມ່ນເອົາແຮ່ ເອົາອັນກາວມັນຫຍັງໄປຕິດ ໄປຕໍ່ເອົາທຸກຄົນ ແລ້ວກໍມັນຊິມາແບບເປັນຝູງເປັນຝູງນົກແກ້ວ ກໍແລ້ວເຂົາຈັບໄດ້ມາຫຼາຍ ເຂົາຊິຂ້າກິນເນາະ. ສ່ວນຫຼາຍກໍແມ່ນພີ່ນ້ອງຊາວລາຫູເຮົານີ້ມັກໄປຕໍ່ເນາະ ແລ້ວໄປຊື້ຕໍ່ນຳເຂົາມາ ແລ້ວກໍເວລາເຂົາໄປຕໍ່ມາແລ້ວ ເຂົາຈະຕັດປີກນະ. ສະນັ້ນພໍຊົ່ວມັນຊິບິນໄດ້ ຕ້ອງລ້ຽງໄວ້ເປັນ 5-6 ເດືອນເນາະທຸກຄົນ. ເຮົາລ້ຽງໄວ້ 50-60 ໂຕ ດຽວນີ້ປ່ອຍໄປ ປ່ອຍໄປໝົດ ຍັງເຫຼືອບໍ່ຮອດ ປະມານ 10 ປາຍໂຕຊື່ໆທຸກຄົນ. ຕົວໜຶ່ງປະມານ 70 ຫາ 100,000. ຖ້າໃຈເຮົາບໍ່ມັກແທ້ໆນີ້ ເຮົາບໍ່ເອົາເງິນໄປຖິ້ມກັບຕົວນັ້ນດອກ. ແຕ່ວ່າເຮົາມັກໃຫ້ມັນບິນນະ ຄືນົກແກ້ວຈັ່ງນີ້ເຮົາຊິກິນ ບໍ່ກິນດອກ. ມັນ ໂຕເຮົາລ້ຽງຈັ່ງນີ້ເຮົາກິນບໍ່ແຊບ ເຂົ້າໃຈບໍ່? ບໍ່ແມ່ນກິນບໍ່ແຊບ ເຮົາບໍ່ຢາກກິນນະ ເຮົາຮັກມັນເນາະ. ແລ້ວກໍຄືໂຕກະຮອກ ຫຼືວ່າໂຕຮອກແມ່ນຫຍັງຂອງເຮົານີ້ ປ່ອຍມັນເຂົ້າປ່າແລ້ວທຸກຄົນ ແຕ່ວ່າມື້ວານມື້ຊືນນີ້ມັນຍັງກັບມາອີກເດ້ ກັບມາຫາອີກເນາະທຸກຄົນ. ຕອນນີ້ກໍມັນກໍຢູ່ ສົງໄສວ່າມັນໜ້າຈະບໍ່ລຶ້ງຢູ່ປ່າ ເພາະວ່າມັນລ້ຽງມາແຕ່ນ້ອຍຫັ້ນນະ ກໍເລີຍວ່າບິນເຂົ້າ ກັບມາອີກ. ຕອນນີ້ເຮົາກໍລ້ຽງໄວ້ຢູ່ ຂັງໄວ້ຢູ່ຫັ້ນແຫຼະເນາະ. ມື້ວານນີ້ຄືວ່າເຮົາໄດ້ຖ່າຍລົງສະຕໍຣີຢູ່ ເຮົາປ່ອຍໄປປ່າໄດ້ໄປປະມານ 3 ມື້ ມັນຍັງກັບມາອີກເນາະ. ນີ້ແຫຼະທຸກຄົນ ເຂົ້າໃຈທຳມະຊາດເນາະ ເຮົາຕ້ອງເຂົ້າໃຈມັນ ເຂົ້າໃຈມັນ ແລ້ວກໍຖ້າເຮົາເຂົ້າໃຈທຳມະຊາດນະ ທຳມະຊາດກໍຈະເຂົ້າໃຈເຮົາ. ບໍ່ແມ່ນວ່າຄືນົກທີ່ເຮົາລ້ຽງໄວ້ຢູ່ບ້ານນີ້ ບໍ່ແມ່ນວ່າເຮົາໄປຈັບເອົາຢູ່ປ່າມາແບບນີ້ເດີທຸກຄົນ ບໍ່ແມ່ນເນາະ. ຄືຊື້ໄຖ່ນຳຊາວບ້ານເຂົາ ແລ້ວກໍປ່ອຍເນາະ. ເງິນນີ້ເປັນຫຼາຍລ້ານເຕີບ ຫຼາຍລ້ານກີບນະ. ແຕ່ວ່າເຮົາມັກ ບໍ່ເສຍດາຍມັນເນາະ ເຮົາກໍປ່ອຍມັນນະ. ເວລາມັນບິນໄດ້ແລ້ວກໍປ່ອຍມັນ. ນີ້ຄືຕົວນີ້ກໍຄ່ອນຂ້າງທີ່ລ້ຽງຍາກຄືກັນ. ເພາະສະນັ້ນເຮົາຊິບໍ່ຈັບໄປເນາະ. ເຮົາຢາກຮູ້ຊື່ໆວ່າມັນໂຕແມ່ນຫຍັງນະ ເພາະວ່າແມ່ບອກເນາະ. ນີ້ ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຊິປ່ອຍມັນເນາະທຸກຄົນເນາະ. ເຮົາຊິບໍ່ເອົາໄປລ້ຽງ ເພາະວ່າເວລາເຮົາຊິເອົາໄປລ້ຽງກໍຄ່ອນຂ້າງຈະຢ້ານມັນບໍ່ລອດຫັ້ນນະ. ເຮົາບໍ່ຮູ້ວິທີລ້ຽງໂຕນີ້ເນາະ ເພາະວ່າກິນມັນຢູ່ຮູແບບນີ້ ຖ້າເອົາໄປລ້ຽງຢູ່ໃນອັນກົງແບບນັ້ນກໍຢ້ານມັນບໍ່ລອດເນາະ. ເພາະສະນັ້ນເຮົາຊິປ່ອຍທຸກຄົນ ມາ ໄປດີໆເດີ ດຽວຊາວບ້ານເຂົາຊິມາຈັບອີກ. ກ້ອງຖ່າຍເດີ ໜຶ່ງ ສອງ ສາມ ເອົາໄປ ໄປ ໄປໄດ້ ໄປໄດ້ ໜຶ່ງ ສອງ ສາມ ໄປ ໄປ ໄປຄົນລະທາງ. ນີ້ມັນຈັບຢູ່ຫັ້ນລະ ຮ້ອງຄືໂຕໂອ້ນ ຄືໂຕໄກ່ເລີຍທຸກຄົນ. ມັນຈັບຢູ່ຫັ້ນ ໂຕໜຶ່ງ ໂຕໜຶ່ງບິນໄປພຸ້ນລະ. ນີ້ ໂອເຄ ປ່ອຍມັນຢູ່ນີ້ແຫຼະທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ປ່ອຍນົກສອງຕົວຫັ້ນໄປແລ້ວເນາະ. ຄືທີ່ຈິງນີ້ຂ້ອຍເປັນຄົນມັກສັດນະ ເປັນຄົນຮັກສັດເນາະ ຫຼາຍຊະນິດ ແຕ່ວ່າເຮົາກໍຫຼີກລ່ຽງບໍ່ໄດ້ທີ່ຈະກິນມັນນະ ບາງຊະນິດເນາະ. ຄືໂຕນົກຮວກ ນົກແມ່ນຫຍັງ ແບບນົກນ້ອຍໆແມ່ນຫຍັງ ຄືເວົ້າງ່າຍໆ ໂຕໃດບໍ່ຜິດກົດໝາຍເຮົາກິນໄດ້ ເຮົາກໍກິນຢູ່ເນາະ. ແຕ່ວ່າກິນກະເຮົາເລືອກກິນ ບໍ່ແມ່ນວ່າເຮົາຊິກິນມົ້ວເລີຍເນາະ. ໃນເວລາດຽວກັນ ເວລາເຮົາກິນ ເຮົາກໍຮັກສາມັນນະ ແບບປົກປັກຮັກສາມັນໄປພ້ອມເນາະ. ຖ້າມີແຕ່ຊາວບ້ານຫາກິນແບບນີ້ ແນ່ນອນວ່າມັນບໍ່ໝົດເນາະ ບໍ່ມີວັນໝົດເນາະ ເພາະວ່າເຮົາເຮັດແບບນີ້ມາເປັນພັນໆປີ ຫຼາຍພັນປີແລ້ວ. ແຕ່ວ່າມັນຈະໝົດກໍຕໍ່ເມື່ອແບບນີ້ແຫຼະທຸກຄົນ. ນາຍທຶນເຂົາເຂົ້າມາຕັດໄມ້ທຳລາຍປ່າ ຫຼືວ່າ ຄື ເອີຍ ບໍ່ຢາກເວົ້າເນາະ ຄືດຽວນີ້ນະ ແຖວບ້ານຂ້ອຍນີ້ມີປ່າໄມ້ເປັນຫຼາຍລ້ານເຮັກຕາ ຫຼາຍແສນເຮັກຕາເດ້ທຸກຄົນ. ຕັ້ງແຕ່ເປັນອັນ ເຂົາເອີ້ນວ່າຊາຍແດນສາມເມືອງນະ ສາມາດຕັ້ງໄດ້ເມືອງເມືອງໜຶ່ງ ຫຼືວ່າແຂວງແຂວງໜຶ່ງເລີຍ ເຂົາວ່າເມືອງເມືອງໜຶ່ງນະທຸກຄົນ. ພື້ນທີ່ດິນແຖວນັ້ນນະ ພື້ນທີ່ປ່າແຖວນັ້ນສາມາດສ້າງອັນເມືອງ ຕັ້ງເມືອງໄດ້ເມືອງໜຶ່ງ. ແຕ່ວ່າທຸກມື້ນີ້ຊາວບ້ານເຂົາຊິໄປອາໄສຢູ່ ບໍ່ໃຫ້ໄປຢູ່ອີກ. ແຕ່ວ່າໄດ້ຍິນຂ່າວວ່າມີຄົນຈີນເຂົາເຮັດທາງເຂົ້າໄປ ເຂົາຊິເຮັດແມ່ນຫຍັງກໍບໍ່ຈັກເນາະ. ອັນນີ້ກໍເປັນຂໍ້ຄິດອີກອັນໜຶ່ງ ຖ້າບໍ່ມີນາຍທຶນ ບໍ່ມີຜູ້ໃຫຍ່ຜູ້ໂຕເຂົ້າມາທຳລາຍນີ້ ຄືຊາວບ້ານເຂົານີ້ຮູ້ຮັກສາ ຢ່າງທີ່ບອກໄປຫຼາຍໆຄລິບເນາະ ຮູ້ຮັກສາ ຮູ້ອະນຸລັກປ່າດີ ຮູ້ດີກວ່ານັກອະນຸລັກສິ່ງແວດລ້ອມທັງຫຼາຍທຸກຄົນ. ໂອເຄ ສຳລັບຄລິບນີ້ກໍຊິຝາກໄວ້ເທົ່ານີ້ເນາະ. ຖ້າຜູ້ໃດມັກກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ ສະບາຍດີ.